ປັນພະຍາດ? ໂດຍ. ເຮີ້ຍ ບໍ່ ແຕ່ຢ້ານແທ້ ໜີຊັ້ນ. ຍັງບໍ່ເຊົານະ. ລາວເປັນຫຍັງ? ກະເຫຼືອງໆ ຈ່ອຍໆ ແຕ່ວ່າບໍ່ເຈັບຫຍັງ. ໃຊ້ເງິນລະບ່າວ? ບໍ່ແລ້ວເດ້ ເວົ້າວົກໄປວົນມາ. ເອົາ ໂອ້ຍ ກະເປົາກະເປແທ້. ເທົ່າໃດ? 700,000 700,000 ບໍ່ແມ່ນ 5 ລ້ານບໍ່? ແໝ ເງິນຖືກເລກກ້ອນແລກ ໄດ້ເລີຍ ແນ່ ເງິນຖືກເລກ. ເອົາໃຫ້ຊື້ຢາ. ຍັງ. ອ້າວ ມັນຍັງ ຄັນເວົ້າວ່າບໍ່ມີຄືກັນ. ໂອ້ຍ ມີ. ລ້ຽງເຂົາຈົນ ເອົານະ ມັນໃຫ້ມັນເຮັງອີກ. ອ່ະ ຖືເອົາ ຖືເອົາ. ໂອ້ຍ ຂອບໃຈຫຼາຍໆ. ໃຫ້ ເອົາ ເອົາ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ. ມື້ນີ້ບ່າວຕຽງມາເອົາເງິນຫວຍ ພີ່ນ້ອງເອີຍ ບ້ານນ້ອງສາລີເນາະ ຫຼັງຈາກຖືກຫວຍຊື້ນຳແມ່ເພິ່ນມື້ນັ້ນແຫຼະ 10,000 ກີບ ພີ່ນ້ອງເອີຍ. ໂທ້ ມາໃສເດ້ ມາແຕ່ສວນບໍ່? ໂທ້ ເປັນຕາມ່ວນ. ບາຍບາຍ. ຕາຍ ມາອີກແລ້ວ ເພິ່ນ ພີ່ນ້ອງເອີຍເນາະ. ໂອ້ຍ ຄຸ້ມຄ່າດີລົດເຂົາ. ວ່າລົດບ່າວຕຽງວ່າຄຸ້ມແລ້ວ ຄັນນີ້ຍິ່ງຄຸ້ມກວ່າ. ຕິໂຕ ພີ່ນ້ອງເອີຍ ໂພດໂພ. ພາກັນມາແຕ່ໃສເດ້? ໂອ້ຍ ບຸນນັ່ງຫົວມັນຄັກ. ບາຍບາຍ. ໂອ້ ຄຸ້ມຄ່າ ຄຸ້ມຄ່າ. ຮະ? ຝົນໃສ່ ເອົ້າ ຝົນຕົ້ມໄກ່. ນັ້ນໆ ບໍ່ ມັນມີຫຼາຍຝົນເຮີ້ຍ. ໂອ້ ນ້ອງຝົນຕົ້ມໄກ່. ໂອ້ຍ ພີ່ນ້ອງເອີຍ ໂຕ ມີຫຍັງ ເຂົ້າປຸ້ນມາຝາກເພິ່ນ ພີ່ນ້ອງເອີຍ. ຢູ່ບໍ່? ຢູ່ຢູ່ບໍ່? ຢູ່. ແມ່ບໍ່ຢູ່. ເອົ້າ ເອົາເງິນເລກນຳໃຜຊັ້ນບາດນີ້? ມີຢູ່. ຮະ? ເພິ່ນຝາກໄວ້ບໍ່? ໂດຍ. ໂອ້ ໄປໆ ແລ້ວໄປຊັ້ນ. ໂອ້ຍ ບໍ່ໄດ້ແລ້ວ ບໍ່ໄດ້ເງິນເລກ ຂ້ອຍບໍ່ຍອມແລ້ວມາ. ເມື່ອຍໄດ້ຂຶ້ນຢູ່ເດ້. ຫື? ເຮືອນເທວະດາ ເທວະດາ ລືມເລີຍ ເກືອບລືມເລີຍ ເຮືອນເທວະດານີ້. ແນວນັ້ນມັນເປັນຢູ່ຢູ່ບໍ່? ໂອ້ຍ ພີ່ນ້ອງເອີຍເນາະ ສະອາດ ສະອາດ. ມີກຳແພງນະ. ຮະ? ມີກຳແພງນະ. ເຖິກ ພໍ່ກູຕົວບໍ່ໄດ້ມາບໍ່? ນົບມື ນົບມື. ສະບາຍດີ. ເປັນພະຍາດ ເປັນພະຍາດ. ໂດຍ. ເຮີ້ຍ ເວົ້າແຕ່ຢ້ານແທ້ ໜີຊັ້ນ. ເວົ້າແລ້ວເປັນພະຍາດ. ເປັນພະຍາດຫຍັງ? ພະຍາດບໍ່ແພງ. ຮະ? ພະຍາດລະບາດ. ຍັງບໍ່ຈັກ ໂລກລະບາດ. ເຮີ້ຍ ຊ່າງວ່າແທ້. ອາບນ້ຳບໍ່ຈັກ. ອັນນັ້ນແຫຼະ ມັນສົກກະປົກ. ໂອ້ ເປັນຫຍັງເຮີ້ຍນະ? ຕິດເລີຍ ຈຳໄດ້. ໃນມືຫຍັງ? ມັນສຸກມັນແຊງ. ເຕັມມືແລ້ວເບື້ອງນັ້ນກະ ແຕ່ດຽວນັ້ນ. ເອົາເຖາະ ເຈັບເດ້ນີ້. ເຈັບ. ຕິດຕະຫຼອດ. ຕິດ ຕິດ. ຄືເປັນແນວນັ້ນ? ເຕັມມືແລ້ວ. ທໍລະມານນະ ເປັນໄໝ? ເຮັດໄດ້ ເອົາຫຍັງໃສ່ນ້ອງ? ເປັນເຂັດ ຢາພໍ່ເຖົ້າ. ເອົາຢາ ໄປເອົາອັນນັ້ນໃຫ້ເພິ່ນກ່ອນ ເອົາເຂົ້າປຸ້ນໃຫ້ເພິ່ນໄປກິນໄປ ກິນຄູ່ກັນກິນໄປລູກ. ໂດຍ ຂອບໃຈ. ເຈົ້າເດີເຈົ້າ ພໍ່ນະຄືປົນ. ປຸ້ນລູກເດີ ໄປກິນເຂົ້າປຸ້ນໄປ. ໂອ້ ຄືເປັນແນວນັ້ນວະ ມັກສຸກມັກໃສ. ໂອ້ຍ ພີ່ນ້ອງເອີຍ ຫຼາຍຄົນກໍຫຼາຍເປັນ ມີຫຍັງ ແຕກລະ. ເບິ່ງຫ້ອງນອນຜູ້ສາວກ່ອນ. ເບິ່ງ ມີຮອດຂອງຂອບຂອງຂວັນພຸ້ນເດີເຈົ້າ. ຜູ້ ກູຕຸກກະຕາຜູ້ບ່າວເອົາໃຫ້. ແຕ່ກໍຍັງດີວ່າຢູ່ໃຕ້ມັນບໍ່ຄ່ອຍຮ້ອນປານໃດເນາະ. ເປັນແນວໃດ ຄືວ່າເປັນໄຂ້ເປັນໜາວ? ເຊົາແລ້ວ. ໂດຍ ເຊົາແລ້ວ. ໂອ້ຍເນາະ ມັນເປັນແນວໃດ? ຈັກຄືກັນ ແບບວ່າໄຂ້ເລີຍ ແບບວ່າຕອນດຶກກໍໄຂ້ ແຕ່ວ່າບໍ່ໄດ້ບອກໃຜ. ແຕ່ວ່າຕອນເຊົ້າກໍບອກ. ບໍ່ໄດ້ໄປອັນນັ້ນຕິ? ບໍ່ໄດ້ໄປຕາກຝົນຕາກແດດຕິ? ກະເຮັດວຽກຕະຫຼອດ ແລ້ວກະແບບວ່າຮອດງານດອງເຂົາກໍຊ່ວຍເຮັດ. ເຮັດໄມ້ ໄປເຮັດຫຍັງ? ເຮັດວຽກຕະຫຼອດນະ ເຮັດວຽກເຮັດງານຫຍັງ? ເສຍຫຍ້າ ປູກມັນ ແລ້ວກະຕອນຂອງເຮົາແລ້ວລະຊ່ວຍນ້ອງຫານ. ແລ້ວລະບໍ່? ຕອນນີ້ກໍຂອງນ້ອງຫານກໍແລ້ວແລ້ວ? ຍັງ. ກໍໄຂ້ກ່ອນ ຢຸດກ່ອນ. ໂດຍ. ແມ່ໂຕໄປໃສ? ໄປປູກມັນ. ປູກມັນຂອງເຈົ້າຂອງ ຫຼືຈັບຈ້າງ? ເຈົ້າຂອງ. ໂອ້ ຫຼາຍຢູ່ບໍ່? ກະສະພໍດີກິນ. ພໍດີກິນ. ໂດຍ. ເມື່ອຍເດ້ ໂຕຊິຈະປູກກິນຫຼືປູກຂາຍນີ້? ພໍດີກິນນີ້ ມັນສ່ຳໃດ ໜ້າເຮືອນໂຕກໍປູກກໍພໍດີກິນເດ້ນີ້ ພໍໄດ້ກິນໄດ້ສ່ຳນັ້ນກະ ໂອ້ຍ ພີ່ນ້ອງເອີຍ ພໍດີກິນ. ໂດຍ ກະ ຫຼາຍສ່ຳໃດ? ສົມມຸດ ສ່ຳໄຮ່ນາໜຶ່ງ ປະມານຈັກສ່ຳໄຮ່ນາ? ບໍ່ຮູ້ ເພາະວ່າຢູ່ພູ. ຫຶ? ຢູ່ພູ. ຢູ່ພູ. ໂດຍ. ແມ່ໂຕໄປປູກກັບໃຜນະ? ກັບແຖວນ້ອງຫານເຄີຍປູກ. ແລ້ວໄປປູກກັບໃຜວະ? ນ້ອງໆ. ພໍ່ໂຕເດ ບໍ່ໄດ້ມາບໍ່? ຢູ່ວຽງ. ຢູ່ວຽງ. ໂດຍ. ເອົ້າ ບໍ່ໄດ້ມານຳກັນບໍ່? ບໍ່. ເປັນຫຍັງຄືບໍ່ມານຳກັນ? ຍັງບໍ່ເຊົານະ. ລາວເປັນຫຍັງ? ກະເຫຼືອງໆ ຈ່ອຍໆ ແຕ່ວ່າບໍ່ເຈັບຫຍັງ ແບບວ່າມີແຕ່ຈ່ອຍ ແຕ່ວ່າຄັນລາວເກົາກະມັກໄວ້ເພິ່ນເນາະ. ແລ້ວກໍ ແບບວ່າໂຕຈ່ອຍໆ ເຫຼືອງໆ ມີແຕ່ວ່າແນວນັ້ນ ແຕ່ວ່າບໍ່ເຈັບ. ຈ່ອຍໆ ເຫຼືອງໆ ບໍ່ເຈັບບໍ່ປວດຫຍັງ? ໂດຍ. ແຕ່ຈ່ອຍເຫຼືອງຊື່. ໂດຍ. ຕາກະເຫຼືອງ. ເປັນຕັບບໍ່? ຕັບມັນແຫຼະນະ. ຕັບ. ຕັບໄວຣັສອັນບີ ເຫຼືອງ ຕາເຫຼືອງ. ສອງຢ່າງຫັ້ນແຫຼະ ກ່ຽວກັບບີ ຫຼືວ່າຖົງນ້ຳດີ ພີ່ນ້ອງ ຖົງນ້ຳດີກັບຕັບ ແລະ ໄວຣັສຕັບ. ລາວມັກກິນດິບບໍ່? ມັກ. ຕາຍ ກິນຊອຍຈຸມື້ນັ້ນ ຢາລະ ຊື້ຢາກິນກັນໄວ້ລະ ພີ່ນ້ອງເອີຍເນາະ. ແຊບຢູ່ເດ້ຊອຍຈຸ ແຕ່ມັນກໍແນວນີ້ແຫຼະ ກິນຫຼາຍ. ກິນຫຍັງ ຍົກຕົວຢ່າງ ລາວກິນຫຍັງ? ຫຼາຍ ອີຫຍັງເຮົາກິນລາວກໍກິນ ກິນເບິດ ກິນສຸ່ມສີ່ສຸ່ມຫ້າເລີຍ. ສຸ່ມສີ່ສຸ່ມຫ້າ ດິບໆນະ ຕົວດິບໆນະ. ໂດຍ ກໍກິນ ລາວກິນ. ມີຫຍັງແດ່ ຍົກຕົວຢ່າງ ຄື ປາ. ປາດິບ ໂອ້ ອັນຕະລາຍ ປານ້ຳຈືດ ອັນຕະລາຍເດີປາ. ໄຂມັນໃນຕັບ. ຫອຍເດ້? ຫອຍກໍກິນ. ດິບ ດິບບໍ່ ຫຼືສຸກ? ຕົວສຸກຕົວດິບ. ກຸ້ງເດ້? ກຸ້ງກໍດິບກໍຄືມີບໍ່? ບໍ່. ກຸ້ງບໍ່ກິນ. ບໍ່ມີ. ໂດຍ ແຕ່ບໍ່ມີ ບໍ່ໄດ້ຊື້ ເພາະວ່າບໍ່ກິນ. ມີຫຍັງອີກບາດນີ້? ແລ້ວກໍ ມັນດິບ. ເປັດ. ເປັດກໍດິບກໍກິນອີກ. ໂດຍ ແບບ ເມື່ອຍເດ້. ອີຫຍັງລະ. ໂອເຄ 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 ທຸກຢ່າງນະວ່າແລ້ວກະ ແຕ່ວ່າສິ່ງສຳຄັນນີ້ ຕາມທີ່ເວົ້າ ບ່າວຕຽງໄດ້ສຶກສາແພດໝໍເພິ່ນບອກນະ ແຕ່ພວກອາຫານທະເລນີ້ມັນຊິພະຍາດບໍ່ຫຼາຍປານໃດ ແຕ່ວ່າສັດນ້ຳຈືດນີ້ ພີ່ນ້ອງເອີຍ ນ້ຳຈືດນີ້ທີ່ຈະຫຼາຍດິບ ຄືກຸ້ງຫອຍປູປາໃນໜອງໃນນ້ຳນີ້ ແບບໄວຣັສຕັບ ໃບໄມ້ໃນຕັບ ຢາກອັນຕະລາຍພວກນີ້ ມີແຕ່ ໂອ້ຍເນາະ ລະມັດລະວັງເອົາຫັ້ນແຫຼະພີ່ນ້ອງ. ກິນກະດົນໆກິນເທື່ອກະໄດ້ຢູ່ ແຕ່ວ່າກິນຕະຫຼອດນີ້ອັນຕະລາຍແຫຼະເນາະ. ໂດຍ. ລາວໄປກວດເບິ່ງຢູ່ບໍ່? ກະຕອນຢູ່ນີ້ກະໄປກວດ ແຕ່ເຂົາບໍ່ໄດ້ບອກວ່າເຈັບຕັບອີ່ຫຍັງ. ເຈັບຕັບ ມັນບໍ່ໄດ້ເຈັບຫັ້ນຕິເນາະ ອັນ ໂດຍ ໄວຣັສຕັບ ອັນໃບໄມ້ໃນຕັບ ເພາະວ່າມັນເປັນຕັບແຂງເຂົາຊື່ໆໄດ໋ພີ່ນ້ອງ. ມັນອອກອາການໜັກໆພຸ້ນແຫຼະ ມັນຈັ່ງຊິຮູ້ສຶກວ່າເຈັບ ແຕ່ວ່າມັນກໍເມື່ອຍໆເຂົາຊື່. ຕອນນີ້ກໍຍັງບໍ່ເຊົາຕິ? ບໍ່ເຊົາ. ແມ່ຕົວລົງມາກ່ອນບໍ? ໂດຍ. ອີ່ຕົນເດ້ພີ່ນ້ອງເນາະ ລາວກໍ ໂອ້ຍ ມາຢູ່ນຳເມຍບໍ່ພໍຮອດປີ ປ່ວຍຊ້ຳ. ແມ່ໂຕພາລາວເຮັດວຽກໜັກບໍ່ຈັກ? ກໍທຳມະດາ. ຄັນເມື່ອຍກໍແບບວ່າພັກອີ່ຫຍັງນັ້ນນີ້ກໍທຳມະດາ. ເອີ ຄັນບໍ່ເມື່ອຍກໍເຮັດ. ໂດຍ. ໄປຄູ່ມື້ ອັນຕະລາຍເດ້ພີ່ນ້ອງເອີຍເນາະ. ຄ່ຳບໍ່ແມ່ຈະມາ? ບໍ່ຄ່ຳປານໃດ. ໄຄແລ້ວບໍ່ ເປັນໄຂ້ດຽວນີ້? ໄຄ. ເອີ ວ່າຊິໄປ ແຕ່ວ່າແມ່ບໍ່ໃຫ້ໄປ. ເອີ ກໍໄດ້ພັກກ່ອນຕິ. ໂດຍ. ເອີ ໂທຫາວ່າເຈັບຕອນເຊົ້າບໍ່ມື້ນັ້ນ? ເຊົ້າ ແບບປະມານຈັກເທື່ອ ແມ່ໂທ. ມັນບໍ່ໄຫວບໍ່? ໂດຍ. ມັນໜັກແຮງຕິ? ໄຫ້ ຈົນໄຫ້. ໄຫ້ເລີຍ? ໂດຍ. ມັນເປັນຈັ່ງໃດ ມັນເຈັບຫົວບໍ່? ໂດຍ ແລ້ວກໍເມື່ອຍ. ເອີ ອັນຕະລາຍ ດີແລ້ວໄປໂຮງໝໍທັນ ຊັ້ນໄດ້ຊັອກໄຂ້ຫຼາຍຄົນຢູ່. ພີ່ນ້ອງເອີຍ ໄຫວແລ້ວເມື່ອຍດັງຢາ. ວ່າໃດກໍ ໄປກໍບໍ່ໄດ້ຫຍັງ. ອ້າວ ແຮງໜັກ. ເອົາ ບໍ່ໄດ້ສັກຢາໃຫ້ບໍ່ຊະ? ບໍ່. ອ້າວ ໄປເຫັນໝໍແລ້ວເຊົາເລີຍ? ເຂົາວາງຢາ ວາງຢາແລ້ວໃຫ້ກັບ ກັບແລ້ວກໍກິນເຂົ້າກິນນ້ຳ ແລ້ວກິນຢາ. ເອີ ເພິ່ນບໍ່ໄດ້ສັກໃຫ້ຕິ? ບໍ່. ຢູ່ໃສ? ເມືອງ. ອັນນີ້ແຫຼະ. ເອົາ ກໍດີແລ້ວ ເພິ່ນວາງຢາໃຫ້ກິນກໍດີ ໄຄແດ່ແລ້ວ ແຕ່ວ່າ ໄຄແລ້ວ. ເພາະວ່າຕອນແລງໆ ແບບບໍ່ເກີດມາສົງນ້ຳອີກ. ມັນກໍດີນຳຕົວນັ້ນແຫຼະ ສົງນ້ຳນີ້ຄືໃສ່ນ້ຳເກືອ ສົງນ້ຳ ສົງນ້ຳ ເຂົ້ານ້ຳ ໃສ່ນ້ຳ ອັນດຽວກັນເນາະ. ເອົາ ກໍດີແລ້ວແຫຼະ ເຊົາ ພີ່ນ້ອງເອີຍ. ໃຊ້ເງິນລະບ່າວ ບໍ່ແລ້ວເດ້ ເວົ້າວົກໄປວົນມາ ມາເອົາເງິນເລກເດ້ນີ້. ເອີ ແມ່ຕູ້ຝາກໄວ້ໃຫ້ບໍ່? ມີຢູ່. ເອົາໄວ້ນຳແມ່ເຖົ້າ. ແມ່ເຖົ້າ ໃຫ້ເງິນເລກເຮົາ. ນຳໃຜ? ນຳນ້ອງຕົວະ? ໂດຍ ໃຫ້ເອົາກິນ. ບໍ່? ເດ້ ນຳນ້ອງສາລີນັ້ນໄງ. ລາວຝາກມາໃຫ້ເທົ່າໃດ? ຈັກ. ເອົ້າ ເງິນລວມເລີຍໃນຫັ້ນ ໃນຖົງເລີຍ. ອໍ ມີແຕ່ວ່າຖືກເທົ່າໃດແລ້ວເອົາໃຫ້ເທົ່ານັ້ນ. ບໍ່? ໂດຍ. ໃນນັ້ນບໍ່? ໂດຍ. ໂອ້ ມີຄົນຖືກຫຼາຍບໍ່? ບໍ່ຮູ້. ເອົ້າ ລາວບອກຢູ່ບໍ່ວ່າຂອງລາວບ່າວເທົ່າໃດ? ກໍໄດ້ຍິນແຕ່ແມ່ວ່ານາບ່າວຖືກ ແຕ່ບໍ່ໄດ້ບອກ. ໂອ້ ນາບ່າວຖືກ 5 ລ້ານພຸ້ນ. ເອົາມາໂລດ ມາເບິ່ງດູ ພໍຢູ່ບໍ່ຫະ? ເອົາເບິ່ງກະເປົາ. ເອົາມາ ຕາຍ ບໍ່ພໍລະວັງໂລດມື້ນີ້. ເອີ ເຊັດ ອອກມາ ເອົາມາໂລດ ເບິດກະເປົາຫັ້ນແຫຼະ ອອກມາເລີຍ ເບິດກະເປົາຫັ້ນແຫຼະ. ເອົາ ໂອ້ຍ ກະເປົາກະແປແທ້ ມັນ ຂອງແມ່. ເອີ ກະເປົາແມ່. ມັນຊິມີຈັກແສນແຫຼະນີ້? ຈັກຄືກັນ. ເອີ ໜ້າຈະຖືກຄົນດຽວ. ຮະ ແມ່ນບໍ່? ໂອ້ 5 ລ້ານພຸ້ນ. ເຕັມນະ ເຕັມນະ ເຕັມນັ້ນແຫຼະ ແປວ່າ ທ້ບໍ່? ອໍ ເຕັ້ນນະ ເຕັ້ນນະ ເທ່ຄື ແທ້ບໍ່? ອ້າວ ເບິ່ງໃນຄລິບນະ ບ່າວຖ່າຍຄລິບໄວ້ຢູ່. ມາເບິ່ງດູ ນັບມາເບິ່ງດູ 5 ລ້ານ ພໍບໍ່ 5 ລ້ານ? ໃສຄືແປແທ້ ມີແຕ່ໃບຊາວ. ໂອ້ຍ ພີ່ນ້ອງເອີຍ ແປໃບແສນນະ. ອີ່ຕົນເດ້ ຈັກຄືກັນ ເງິນແມ່. ຮະ ໂທຖາມລາວດູຫະ ໂທຖາມລາວດູ. ມາເບິ່ງບິນກ່ອນ. ຖືກເທົ່າໃດ? ລ້ານປາຍນີ້ ນີ້ຕັງບໍ່ຮອດ 5 ລ້ານ 7 ລ້ານ ເພາະວ່າບິນເສຍກໍ ເດ້ນີ້ ເອົ້າ ໃສ? ແມ່ນລະ ແມ່ນລະ ຕົວນັ້ນລະ. ບໍ່ແມ່ນ ຕົວນີ້. ອອກເລກຫຍັງລະ? ຫານ ເລກຫານ. ນີ້ເດ້ 43 ຕົວນີ້ ອັນນີ້ຖິ້ມ ອັນນີ້ບໍ່ຖືກ ເພາະວ່າຊື້ນຳນ້ອງຫານໃບໜຶ່ງ ຊື້ນຳແມ່ເຊລີໃບໜຶ່ງເດ້. ອັນນີ້ກໍຖືກ ແຕ່ທັນໄດ້ໄປເອົາອັນນີ້. ໃຊ່ ເບິ່ງເປັນບໍ່? ມາ ເຫັນວ່າເຈັບອີກ ນັບມາວ່າເຈັບ. ເລືອກເອົາແຕ່ໃບແສນແຫຼະ ຄັນໃບ 50 ບໍ່ພໍດອກ. ເດ້ ໂທ ໂທລະ ໂທຫາກັນ 5 ລ້ານ ເທົ່າໃດລະ? ເທົ່າໃດ? 7 ແສນ ບໍ່ແມ່ນ 5 ລ້ານບໍ່? 7 ແສນກໍນັບມາ 7 ແສນ. ເອົາ ນັບເບິ່ງເນາະ ໂຕນີ້ ເບິດກຸຕິເດ້ສ່ຳນີ້ ເບິດກຸຕິ. ເອີຍ ຈະເປັນຄົນຂອງລາວຄັກຫຼາຍ ເຫັນວ່າກໍ ຫົກ ເຈັດ ຄົບບໍ່? ນັບເບິ່ງ ເບິ່ງດູ ນີ້ ເງິນຖືກເລກກ້ອນແລກ ໄດ້ແລ້ວ ໜຶ່ງ ແຕ່ວ່າໄປກິນນີ້ເບິດເປັນລ້ານແລ້ວ ລ້ານປາຍແລ້ວ. ເຮັງໆ ປັງໆ ເດີພີ່ນ້ອງເດີ. ໄປສະເຫຼີມສະຫຼອງກ່ອນລ້ານປາຍ. ມື້ນັ້ນເທົ່າໃດວະ ເຮົາໄປກິນມື້ນັ້ນເທົ່າໃດວະ 3 ແສນເນາະ 3 ແສນປາຍ 4 ແສນ 4 ແສນມື້ນັ້ນ ລ້ຽງເຜີສ່ຳນ້ອງໆ ບ່າວຝົນມື້ນັ້ນກໍ 3 ແສນປາຍ 4 ແສນ 7 ແສນ ເບິດແລ້ວ 7 ແສນປາຍລະ. ໂອເຄ ບໍ່ເປັນຫຍັງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຄົບ. ພີ່ນ້ອງ ໄປເມືອ ໄປແນ່ ເງິນລະ ເງິນຖືກເລກ ໄດ້ແລ້ວພີ່ນ້ອງເນາະ. ເອົາໃຫ້ຊື້ຢາ ຍັງ ອ້າວ ບໍ່ເປັນຫຍັງ ຄັນວ່າບໍ່ມີຄືກັນ. ໂອ້ຍ ມີ ລ້ຽງເຂົ້າຈົນເບິດ. ລ້ຽງເຂົ້າໃຜ? ອ້າວ ນ້ອງທັນໄດ້ລ້ຽງເຂົ້າ. ເອົາ ນັ້ນມັນໃຫ້ມັນເຮັງອີກ ຖືເອົາ ຖືເອົາ. ໂອ້ຍ ຂອບໃຈຫຼາຍໆ. ໃຫ້ແມ່ເຖົ້າພ້ອມ ເອົາແມ່ເຖົ້າ. ເອົາ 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 ໃສ່ພໍ່ເຖົ້າເດ້. ພໍ່ເຖົ້າບໍ່ຢູ່ ບໍ່ໄດ້ໃຫ້. ເອົ້າ ແມ່ນບໍ່ ເປີດປະຕູມາ ບໍ່ແມ່ນເນາະ. ໂອ້ຍ ລາວໄປໃສກໍ? ຮະ? ໄປເຂື່ອນ ເອົາໄປຕຶກປາ. ໄປໃສ່ເບັດລາວຫັ້ນແຫຼະ ນັ້ນນະ. ໄປຫຼິ້ນ ໄປຫຼິ້ນ ເອົາໂຕ ເວົ້າກະບາບລາວ ອຸດສ່າໄປຫາປາມາສູ່ກິນ ໄປຫຼິ້ນ. ຜິດຕັບເດ້ຫັ້ນ ລາວ ແນວນັ້ນມັນເປັນ. ເອົາຊັ້ນພີ່ນ້ອງເອີຍ ມີແຕ່ມີເຫື່ອມີແຮງກໍຈັ່ງວ່າກັນເນາະ. ທາງບ່າວຕຽງກະຖືກເລກນຳແມ່ເພິ່ນມື້ນັ້ນ ແຕ່ວ່າກໍບໍ່ໄດ້ຫຍັງດອກ ຊື້ນີ້ຊື້ກິນເບິດແຫຼະພີ່ນ້ອງເອີຍ. ໄປຊື້ລ້ຽງເພິ່ນເບິດແຫຼະ ລ້ຽງອັນນ້ອງໆເພິ່ນ ຈະແບ່ງປັນກັນ. ນີ້ກໍຊິເອົາໄປຊື້ຕໍ່ອີກນີ້ ບາງເທື່ອມັນເຮງອີກ ບືນແຫຼະ ຊື້ຕໍ່ອີກ. ບໍ່ ຕອນແລງກໍຊິ ມີບໍ່ ອອກບໍ່? ອອກຄູ່ມື້ຢູ່. ວັນທິດບໍ່ດອກ. ແມ່ເລກຢູ່ນີ້ ບໍ່ອອກບໍ່ລະ? ບໍ່. ບໍ່ຮູ້ດອກ. ບໍ່ຈັກ. ເອີ ລະ ເຂົາກໍໄປເຕັ້ນຢູ່ຄູ່ເຊົ້າ. ຄັນບໍ່ມີວຽກເຮັດກໍບອກລາວບ່າວເດີ. ໂດຍ. ຊິມາຮັບໄປປູກກາເຟຊ່ອຍ ຖ້າເຊົາພຸ້ນດອກ. ໂດຍ. ເຊົາກັນກໍໄດ້. ຕອນນີ້ເພິ່ນຍັງເປັນໄຂ້ຢູ່ ວ່າຊິປູກກາເຟ ພີ່ນ້ອງເອີຍ. ນ້ອງເດີມ ບ່າວເຈັບກໍຈະໄປເໝືອນກັນ. ໃຫ້ໄປຮັບຢູ່. ໄປເນາະ ໄປຢູ່ແລ້ວ. ໃຫ້ໄປຮັບ ແລ້ວໃຫ້ບ່າວເຈັບແລ້ວໄປຮັບໄປໃຫ້. ມີລົດເດ້. ນ້ຳມັນນ້ອງເດີມເຕີມມັນ. ຊິເຕີມໃຫ້ດອກນ້ຳມັນນະ. ນ້ອງເດີມພຸ້ນແຫຼະ. ນີ້ 200,000 ພໍ ໄປກັບໄປ 100,000 ມາ 100,000. ໄດ້. ຮອດບໍ່? ຮອດ. ແມ່ນບໍ່? ໂອເຄຊັ້ນ ໄປ ຊັ້ນນີ້ແຕ່ລະບ່າວເມືອກ່ອນເດີ. ໂດຍ. ເຊົາໄວໆ ເກັບໄວ້ໃຫ້ແມ່ໂຕເດີ. ເປັນຫຼັກຖານນະ. ແລ້ວແຕ່ໄດ້ມອບໃຫ້ເດ້. ເຍອະແຍະເລີຍ ດັກຖ່າຍ. ຖ່າຍແລ້ວ. ລາວຖ່າຍໄວ້ແລ້ວ ຖ່າຍສົ່ງໃຫ້ແມ່ແລ້ວ ບໍ່ຍາກດອກ. ຄູ່ມື້ນີ້ມັນທັນສະໄໝເຕັກໂນໂລຢີ. ໄປ ໄດ້ເງິນໃນເມືອ ພີ່ນ້ອງເອີຍ ບັດນີ້ໄດ້ແລ້ວ ຫົວສາລີ. ເຊົາໄວໆເດີຫຼ້າເດີ. ໂດຍ. ໂດຍ ໄປ ກັບກ່ອນ ບ່າວກັບກ່ອນ. ໂດຍ ເດີນທາງປອດໄພ ໄປມາໄປເດີ. ໂດຍ. ບໍ່ເຈັບ. ອັນແລກບໍ່ເຈັບ ມັນຄືຫົວແປກໆ ຄືອາລົມດີແປກໆແທ້. ຫຼານ. ຮະ? ນັບຖືເປັນລູກເປັນຫຼານ. ແມ່ນບໍ່? ໂດຍ. ອາຍຸ 30 ອາຍຸ 14 ເປັນຫຼານ ເປັນຫຼານນະ. 69 69 ກັບ 22 ປີ ຍັງແຕ່ງງານມາໄດ້ເດ້. ໄຫວບໍ່? ຈະບໍ່ໄຫວແລ້ວເນາະ. ໄຫວບໍ່? ໄຫວບໍ່? 30 ໄຫວບໍ່? ສົມມຸດຊື່ໆ ສົມມຸດຊື່ໆ ໄດ້ບໍ່? ຮັບໄດ້ບໍ່? ແບບຜົວເຮົາອາຍຸ 30 ນະ ສົມມຸດວ່າ ບໍ່ແມ່ນບ່າວເຈັບກໍໄດ້ ຄົນອື່ນນະ ແບບຜົວອາຍຸຫຼາຍ 30 ນ້ອງ 10 ປາຍປີ ຮັບໄດ້ບໍ່? ເອົາ ໄດ້ບໍ່ໄດ້ກໍຕອບໂລດ. ບໍ່. ບໍ່ໄດ້. ໂດຍ. ເບິດສິດ ເຈັບເອີຍ ເບິດສິດ. ເອົາ ເຮົາຊິຖາມໄປໄດ້ຮູ້ເດ້. ລາງເທື່ອຖ້າບໍ່ຖາມນີ້ກະຍັງມີຫວັງຢູ່ເດ້ ຍັງແອບໆມີຫວັງຢູ່ເດ້ນີ້. ອາຍຸປະມານຈັກປີຮັບໄດ້? ສົມມຸດວ່າອາຍຸຫຼາຍກວ່ານ້ອງ. ກະບໍ່ຮູ້ຄືກັນ. ຫຶ? ຍັງບໍ່ໄດ້ຄິດ ບໍ່ຮູ້. ມັນກໍຕ້ອງມີ ສົມມຸດວ່າເຮົາຊິເອົາເປັນລູກເປັນຜົວນີ້ ອາຍຸຜົວຕ້ອງຫຼາຍກວ່າສ່ຳໃດ ເຮົາຈັ່ງຮັບໄດ້ ເຮົາຈັ່ງເອົາໄດ້. ອາຍຸສ່ຳກັນ ບໍ່ໂດດລື່ນຈັກ 4-5 ປີນີ້. ສົມມຸດວ່ານ້ອງ 10 ປີ 18 ປີນີ້ ຜົວຕ້ອງ ສົມມຸດວ່າຜົວ 25 ປີ ຮັບໄດ້ບໍ່? ສົມມຸດວ່າຜົວ 30 ປີນີ້ ຮັບໄດ້ບໍ່ ຊີ້ນະ ຫຼືວ່າຕ້ອງອາຍຸສ່ຳກັນນະ? ອາຈານ ແໝ ຢາກຄົວ ເອີ ລອງເວົ້າເບິ່ງ. ກະປະມານ 20 ປີ 20 ປາຍ. 20 ປາຍປີ. ໂດຍ. ຢູ່ລາວໆນີ້ເນາະ. ໂດຍ. 30 ໄປແລ້ວບໍ່ໄຫວເນາະ. ຮູ້ຄຳຕອບ. ນັ້ນແຫຼ້ວ ກໍຍັງແບບ ນີ້ກໍ ໄອ້ກໍຖາມ ບໍ່ໄດ້ເວົ້າເພື່ອນ້ອງນີ້ ກໍຖາມເພື່ອຄົນອື່ນຊື່ ເພື່ອນ້ອງ ນ້ອງກໍຍັງບໍ່ໄດ້ຮອດ 30 ນີ້ 29 ຢູ່. 29 ປີ ແຕ່ວ່າກໍບລັອກດຽວເລີຍເນາະ ບລັອກດຽວຢູ່ ບລັອກດຽວເລີຍ. ຄືເດ້ສາລີ ຕະເມາະຕະເມະເປາະແປະຢູ່. ເວົ້າຫຍອກເວົ້າພະໂນຫົວມ່ວນຊີ້ດອກ ພີ່ນ້ອງເນາະ. ໂດຍ. ຈັກປີນະປີນີ້? 15. 20 ປີ ຈັກເອົາເດີ. ໂດຍ. ຍັງບໍ່ໄດ້ ນ້ອຍໂພດກໍບໍ່ໄຫວ ຍັງບໍ່ຈັກຫຍັງ ເອົາໄປກໍຕີ ເຕະຕີກັນອີກ. ຄິດໄວ້ຈັກປີຊິເອົາຜົວ? ບໍ່ຮູ້. ບໍ່ຮູ້ອີກ. ສະແດງວ່າບໍ່ຮູ້ນີ້ ແຕ່ຄົນຖືກໃຈນີ້ເອົາເລີຍນະ ຕາເບິ່ງ. ບໍ່ ຍັງບໍ່ໄດ້ຄິດ. ຍັງບໍ່ໄດ້ຄິດ. ໂດຍ. ກໍດີ ດີ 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 ແຕ່ມາຮອບໜ້າຢ່າວ່າດາບ່າວ ເຮົາເອົາຜົວໄດ້ໃດ ບໍ່ໄດ້ເດ້ເນາະ. ບໍ່ແນ່ເດ້ພີ່ນ້ອງເອີຍ ຄົນທັງບໍ່ຕຽງໄວ້ໃຈບໍ່ໄດ້. 13 ປີເອົາ. ຕັ້ງເຊໂປນເຮັດຫຍັງຄືກັນເດ້ເນາະ ເປາະແປະເອົາເລີຍ ໄວ້ໃຈບໍ່ໄດ້ເທື່ອນີ້. ແປັບດຽວ ແປັບດຽວພີ່ນ້ອງເອີຍ ແຕ່ກໍບໍ່ໄດ້ວ່າດອກ ກໍເລື່ອງຂອງເພິ່ນ ເປັນສິດທິຂອງເພິ່ນເດ້ ແຕ່ວ່າເຮົາກໍຢາກໃຫ້ຄິດຄັກໆກ່ອນນະ ຢາກໃຫ້ອາຍຸແບບເປັນຜູ້ໃຫຍ່ກ່ອນຈັ່ງເອົານະ ຢ້ານມັນແບບວ່າເດັກນ້ອຍແລ້ວບໍ່ຮູ້ຫຍັງ ເອົາໄປກໍ ດຽວຊິຢູ່ນຳກັນໄດ້ບໍ່ຍາວ. ເອົາ ກໍຢ່າດອກເນາະ ເປັນເລື່ອງອະນາຄົດເນາະ ຈັ່ງວ່າກັນ. ໂດຍ. ມີແຕ່ຫາເງິນຫາຄຳເບິ່ງນ້ອງເບິ່ງນຸ່ງກ່ອນ ຕອນນີ້ກໍດູແລແມ່ ດູແລແມ່ເຖົ້າຫັ້ນແຫຼະ. ເວົ້າໄປຫຍອກບໍ່ນົວຫົວມ່ວນກັນໄປພີ່ນ້ອງເອີຍ. ໄປເດີ ດາບ່າວເມືອກ່ອນເດີ. ໂດຍ. ໂດຍ ໂດຍ ໂອເຄ ໄປ ຢູ່ດີມີແຮງ. ໄມ້ມາໃຫ້ອັນດາບ່າວນີ້ ໄປພີ່ນ້ອງເອີຍ ກັບ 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 ກັບກ່ອນ ກັບກ່ອນ ບາດນີ້ໄດ້ເງິນເລກແລ້ວ. ໄປ ກິນອະໄລບ່າວເຈັບ ພີ່ລ້ຽງເອງ. ຕາຍເປັນຕາຍ ມີແຕ່ລ້ຽງຢ່າງດຽວ. ໂດຍ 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 ຢູ່ດີມີແຮງ. ນີ້ກໍແມ່ນເດ້ ນີ້ກໍເນາະ. ໂພດໂພ ລູກດົກອີ່ຫຼີແຈ່ວນະ ດົກເດີ. ໂອ້ຍ ພີ່ນ້ອງເອີຍ ບ່າວຕຽງຫາກໍມາເຫັນອັນພື້ນທີ່ແບບເຂດນີ້ມັນແຫ້ງແບບນີ້ນະ. ມາແຕ່ເກົ່ານີ້ຝົນຕົກຕະຫຼອດ ປຽກຕະຫຼອດນະ. ມາມື້ນີ້ມັນແຫ້ງ ຖືວ່າ ຫຼາຍ ຮອບຫຼາຍສິບປີ. ແມ່ນບໍ່? ຮອບຫຼາຍສິບປີ ເຂົາວ່າແບບອາກາດແບບນີ້ນະ. ແຕ່ເກົ່າກໍມີແຕ່ຕົກຕະຫຼອດເນາະ. ຕົກຕະຫຼອດ ໜ້ອຍໜຶ່ງກໍຄັນມືດເລີຍໜ້ອຍໜຶ່ງ ໂອ້ ບໍ່ເຫຼືອແລ້ວ. ໂອ້ ລາວເຮັດຜູ້ ລຸກລ້ຳພື້ນທີ່ ເອົາປູກຮອດທາງພຸ້ນລາວເຮັດ ກ້ວຍ ຄົບສຸດເລີຍ ໝາກມ່ວງໝາກຫຍັງລາວ ມັນແກ້ວ ມັນນີ້ ປູກຫຍັງນີ້ ບໍ່ແມ່ນ ທຸລຽນ ທຸລຽນ ທຸລຽນກໍເອົາບໍ່ ແຖມຫຍັງກໍເອົາ ເບິດ ໝາກເຜັດ ໝາກກົບ ເບິດ. ໄປເດີນທາງກ່ອນພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ມາເອົາເງິນເລກນຳນ້ອງສາລີຮຽບຮ້ອຍແລ້ວ ໄດ້ແລ້ວເດີພີ່ນ້ອງເອີຍ 700,000 ກີບ ປະມານລາວໆ 1,100 ບາດ ປະມານນີ້. ຫຼາຍຜູ້ຫຼາຍຄົນກໍຖາມວ່າ ບໍ່ຕຽງຖືກເທົ່າໃດເລກ ປະມານນີ້ແຫຼະ 1,000 ກິນເຂົ້າເທື່ອດຽວກໍເບິດລະ ຖ້າລ້ຽງໝູ່ຫຼາຍໆຄົນນີ້ເນາະ. ຈັ່ງໃດກໍຢ່າ ເຮົາຖືກເຮົາກໍດີໃຈ ເພາະວ່າບໍ່ຕຽງກໍບໍ່ເຄີຍຖືກເດ້ ເຮົາຖືກແລ້ວກໍຮູ້ສຶກວ່າດີໃຈພີ່ນ້ອງເອີຍ. ໄປເດີນທາງກ່ອນ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ ບາຍບາຍ.